ໃນວັນທີ 29 ພຶດສະພາ 2025 ຜ່ານມາ, ສະຫາຍ ທອງຈັນ ມະນີໄຊ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງບໍ່ແກ້ວ, ປະທານປ້ອງກັນຊາດປ້ອງກັນຄວາມສະຫງົບແຂວງ ແລະ ສະຫາຍ ພົນຈັດຕະວາ ກົງທອງ ສຸຂະວົງ ຮອງຫົວໜ້າກົມໃຫຍ່ເສນາທິການກອງທັບ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຢ້ຽມຢາມປະຊາຊົນຢູ່ບ້ານຈຽງຕອງ ເມືອງປາກທາ ແຂວງບໍ່ແກ້ວ. ມີນາຍບ້ານບ້ານຈຽງຕອງ ພ້ອມດ້ວຍອົງການປົກຄອງບ້ານ ຕະຫຼອດຮອດປະຊາຊົນພາຍໃນບ້ານເຂົ້າຮ່ວມ. ຈຸດປະສົງເພື່ອຢ້ຽມຢາມ ແລະ ຕິດຕາມການດຳລົງຊີວິດການເປັນຢູ່ຂອງປະຊາຊົນ, ເນື່ອງຈາກເຂດດັ່ງກ່າວເປັນເຂດຫ່າງໄກສອກຫຼີກ, ພື້ນຖານໂຄງລ່າງຄົມມະນາຄົມ, ເສັ້ນທາງເຂົ້າຫາບ້ານຍັງມີຄວາມຫຍຸ້ງຍາກ. ດ້ວຍຄວາມເປັນຫ່ວງເປັນໃຍຈາກການນຳແຂວງບໍ່ແກ້ວ ແລະ ກະຊວງປ້ອງກັນປະເທດ, ການລົງເຄື່ອນໄຫວຢ້ຽມຢາມປະຊາຊົນຄັ້ງນີ້ ເພື່ອເປັນການຊຸກຍູ້ພື້ນຖານການຜະລິດ, ເນື້ອທີ່ທຳການຜະລິດ, ລະບົບຊົນລະປະທານ, ລວມເຖິງພື້ນຖານໂຄງລ່າງດ້ານຕ່າງໆ ເຊັ່ນ ໂຮງຮຽນ, ໂຮງໝໍ, ເສັ້ນທາງເຂົ້າຫາບ້ານ, ໄຟຟ້າຊຸມຊົນ ແລະ ອື່ນໆ. ໂອກາດດັ່ງກ່າວກໍໄດ້ລົງຢ້ຽມຢາມບ້ານຫ້ວຍໄມ້ຊາງ ແລະ ກອງປະຕິບັດງານ 213 ຕື່ມອີກ. ໂອກາດນີ້ ສະຫາຍ ທອງຈັນ ມະນີໄຊ ໄດ້ໂອ້ລົມຕໍ່ປະຊາຊົນ ເນື່ອງຈາກບັນຫາການແກ້ໄຂຄວາມຫຍຸ້ງຍາກຂອງປະຊາຊົນ ເປັນໜ້າທີ່ຂອງຄະນະນຳແຕ່ລະຂັ້ນ ຈະຕ້ອງໄດ້ສຸມໃສ່ ແລະ ຮຽກຮ້ອງມາຍັງອຳນາດການປົກຄອງບ້ານແຕ່ລະບ້ານ ແລະ ປະຊາຊົນ ເພີ່ມທະວີຄວາມສາມັກຄີໃຫ້ເປັນປຶກແຜ່ນ, ສືບຕໍ່ໃນການດຳລົງຊີວິດທຳມາຫາກິນດ້ວຍຄວາມຊື່ສັດອົດທົນ, ຖືກຕ້ອງຕາມຮີດຄອງປະເພນີ ແລະ ລະບຽບກົດໝາຍຂອງບ້ານເມືອງ, ມີຄວາມຮັກແພງຊ່ວຍເຫຼືອເຊິ່ງກັນແລະກັນ, ພ້ອມກັນບຸກບືນໃນການທຳມາຫາກິນ ເພື່ອເຮັດໃຫ້ຄອບຄົວ ແລະ ລູກຫຼານມີຊີວິດການເປັນຢູ່ທີ່ດີຂຶ້ນ. ພ້ອມນັ້ນຍັງໄດ້ຊຸກຍູ້ໃຫ້ອຳນາດການປົກຄອງບ້ານເພີ່ມທະວີໃນການສຶກສາອົບຮົມການເມືອງນຳພາແນວຄິດ ໃຫ້ປະຊາຊົນມີຄວາມອຸ່ນອຽນທຸ່ນທ່ຽງ, ຮັກສາມູນເຊື້ອຄວາມສາມັກຄີ, ພ້ອມກັນຕ້ານ ແລະ ສະກັດກັ້ນກຸ່ມຄົນບໍ່ດີ ແລະ ຮຽກຮ້ອງໃຫ້ປະຊາຊົນບັນດາເຜົ່າ ພ້ອມກັນສ້າງສາພັດທະນາເສດຖະກິດຄອບຄົວ ໃຫ້ນັບມື້ມີການພັດທະນາດີຂຶ້ນ. ໂອກາດດັ່ງກ່າວ, ການນຳແຂວງກໍໄດ້ມອບເຄື່ອງອຸປະໂພກບໍລິໂພກ ປະກອບມີນ້ຳດື່ມ, ປ໋ອງປາ, ໝີ່ສຳເລັດຮູບ, ອາຫານແຫ້ງ ແລະ ເຄື່ອງໃຊ້ຄົວເຮືອນຈຳນວນໜຶ່ງ ໃຫ້ແກ່ອຳນາດການປົກຄອງບ້ານຈຽງຕອງ, ບ້ານຫ້ວຍໄມ້ຊາງ ແລະ ກອງປະຕິບັດງານ 213 ເພື່ອນຳໄປແຈກຢາຍໃຫ້ແກ່ປະຊາຊົນ. ຈາກນັ້ນ, ການນຳແຂວງກໍຍັງໄດ້ມອບລົດໃຫຍ່ໜຶ່ງຄັນ, ລົດຈັກສອງຄັນ ແລະ ເຄື່ອງບໍລິໂພກໃຫ້ແກ່ກອງພັນ 415 ຕື່ມອີກ.